70 ຍັງແຈ່ວ. ເດີ ຕຳບັກຫຸ່ງເນາະ. ຂ້ອຍລາວແຂວຍາວ ແຮແບບນີ້ກໍຍຳຍາວ ຍຳຍາວ. ອັນນັ້ນກໍກຣາບສະບາຍດີນະຮະທຸກຄົນ ຫຼັງຈາກຫ່າງຫາຍໄປເປັນປີເນາະທຸກຄົນ ກະຄືວ່າຕິດພາລະກິດຄືເວົ້າຫັ້ນແຫຼະ ພໍດີມື້ນີ້ກັບມາຢູ່ບ້ານແລ້ວ ບໍ່ມີເວລາຖ່າຍຄລິບເລີຍທຸກຄົນ ແຕ່ມື້ນີ້ມີເວລາທຸກຄົນ ມື້ນີ້ຊິມາຕຳບັກຫຸ່ງສູ່ທຸກຄົນກິນ ທຸກຄົນເບິ່ງຫັ້ນນະ ນີ້ໆ ຕຽມຂອງໄວ້ແລ້ວແລ້ວນີ້ ເຫັນບໍ່? ແລະມື້ນີ້ຈັກແຊບມີແຊບລະມີຮູ້ເນາະທຸກຄົນ ແຕ່ຂ້ອຍມີໄດ້ຕຳເອງແນ່ນອນ ເພາະວ່າປະສົບການຫັ້ນນະ ມັນລົ້ນເຫຼືອແລ້ວ ເພາະວ່າໄປເປັນເຊຟຢູ່ປະເທດໄທ ກັບປະສົບການນີ້ກະເປັນປີຫັ້ນນະ ກະໃຫ້ມືຂວາຕຳໃຫ້ກິນທຸກຄົນເອີຍເນາະ ລໍລຸ້ນກັນທຸກຄົນວ່າມືຂວາຂ້ອຍແມ່ນໃຜ ນີ້ເຫັນບໍ່ ມັນໂມ້ແວ້ ມັນວ່າແຊບແນ່ນອນເດ້ ມັນວ່າ ໄປເລີຍທຸກຄົນ. ສະບາຍດີທຸກຄົນ ຂ້ອຍເອງ ເຊຟໂດ່ງ. ນີ້ທຸກຄົນ ເຊຟໂດ່ງ ເພິ່ນວ່າເພິ່ນຕຳແຊບຫັ້ນນະ ກໍລອງໃຫ້ເພິ່ນເຮັດໃຫ້ເບິ່ງ ນີ້ເພິ່ນຕຳເຄື່ອງແລ້ວແລ້ວ ມາລໍລຸ້ນກັນເດີທຸກຄົນ ວ່າມັນຊິແຊບສົມຄຳລ່ຳລືບໍ່. ຫຼັງຈາກຂ້ອຍຫາຍໄປເຮັດງານຢູ່ກຸງເທບເນາະ ປີໜຶ່ງ ເພິ່ນວ່າເພິ່ນເຮັດກິນເປັນຫັ້ນນະ ເຮີ້ຍ ນີ້ ໃສ່ປາແດກຫັ້ນນະ ຍີ່ຫໍ້ຫຍັງບໍ່ຮູ້ ບໍ່ໂຄສະນາ. ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ. ຊີມເບິ່ງດູຫາ ໂອເຄແລ້ວບໍ່? ນີ້ແມ່ນເຄັມຊະບໍ່? ເປັນຕາແຊບຢູ່ເດ້ທຸກຄົນ ບໍ່ມີມາເຫຼັ້ນເດ້ທຸກຄົນ ຟ້າວ ເຄື່ອງກໍບໍ່ຄົບ. ເບິ່ງແດ່ຜັກທຸກຄົນ ປ້າ ບອກໃຫ້ເພິ່ນໄປຮັບເອົາຜັກ ເພິ່ນເດັດຜັກບົ້ງມາບັກຫຼາຍ ຜັກກະປູກເອງທຸກຄົນ ບັກຫຼາຍ. ຈີ້ມດີໆເດ້ ມີແຊບຊະເຮີ້ຍ. ໂອເຄທຸກຄົນ ເພິ່ນຕຳແລ້ວລະ ດຽວຊິມາຊີມເບິ່ງເດີ. ຫຍັບເຂົ້າມາຕາກ້ອງ ຫຍັບເຂົ້າມາຕາກ້ອງ ເບິ່ງເອົາຜັກກ່ອນເດີ ຊີມໄດ້ນີ້. ແຊບເດີທຸກຄົນ ໃຊ້ໄດ້ ໃຊ້ໄດ້ ສົມທີ່ເປັນມືຂວາຂ້ອຍ. ອ່ະ ລຸຍເລີຍບາດນີ້ ຕໍ່ເລີຍ ຫິວເຂົ້າເດ້ນີ້. ເອີ ໃຫ້ກ້ອງມັນເຫັນຕິ ເອົາມາໃກ້ໆ ຕາກ້ອງ ນີ້. ແມ່ນບໍ່ເນາະ ຕຳມັນໝົດ ຕຳທຸກຄົນເລີຍ ເພາະວ່າຄົກໜ້ອຍ ໂອ້ຍ ກໍຖືກເດີບາດນີ້ ແຊບ ບໍ່ມີຫຍັງກິນເລີຍ ນອກຈາກຕຳບັກຫຸ່ງຢ່າງດຽວ. ມາກິນບາດນີ້. ນີ້ທຸກຄົນ ເປັນຕາກິນຢູ່ເດ້ ນີ້ໆໆໆ ເຫັນບໍ່ ມີຜັກກັບໝາກກະຖິນ ກິນເຂົ້າງ່າຍ. ອຸ້ຍ ນີ້ ຝີມືເຊຟໂດ່ງທຸກຄົນ ນີ້ເຊຟໂດ່ງຄົນຫຼໍ່ ຂ້ອຍຊິເອີ້ນເພິ່ນວ່າເຊໂດ່ງ. ນີ້ ມາໆ ທຸກຄົນ ມາກິນເຂົ້າໄດ້ບາດນີ້ໄດ໋ ໃຜໆ ຕິບເຂົ້າ ລຸຍ. ເຂົ້າກໍຈັກໜຽວທຸກຄົນ ບາ ໂປ້ກໍລຸກມາໄວຂະໜາດ. ແຊບໆ ທຸກຄົນ ເຜັດຢູ່ເດ້. ຍາມມາໃກ້ໆ ເນາະ. ເບິ່ງ ຜັກກັບ ມາ ມາທຸກຄົນ. ໝາເຍອະນຳທຸກຄົນ ບັກໂປ້ເຍອະນຳ. ກິນໄໝໂປ້? ຕຳບັກຫຸ່ງໃດ໋ ມັນກິນຊີ້ນກິນໄຫ້ເດ້. ນີ້ ຕຳບັກຫຸ່ງຍົວໆ ແຊບໆ ເຊໂດງຈັດໃຫ້ມື້ນີ້. ນີ້ຕຳເອງເຜັດເອງບາດນີ້. ສຳບົງກິນນະ ເດັດກິນຈະອັນນັ້ນມັນ. ກິນຂອງດີ ກິນແລ້ວກໍການເປັນຂອງດີ ການມັນແກ້ໃຫ້ກຸບ. ຜັກກຳພູແຊບ. ປາແດກແຊບເດ້ ມັນເຄັມປາແດກ. ຫຼາຍເບິ່ງກໍມັນເຄັມ ມັນກໍເລີຍ ຊິສະບົງມັນກໍ ໂອ້. ມັນກໍຕາຍ ເປັນໄດ້ບັກຫານີ້ ນ້ຳລາຍຍືດນີ້. ເດີເຂົ້າ ໄດ້ກິນເຂົ້າເຊົ້າ ບໍ່ໄດ້ເກີເລີຍນະ. ຊັ້ນກໍບໍ່ໄດ້ເກີມັນນະ. ແມ່ກິນເຂົ້າແລ້ວແມ່? ເຂົ້າກັບພວກຊີ້ນນັ້ນນະ ມາລອງເອົາມາກິນຊີ້ນ. ຫຶ? ມັນໄປເອົາລະ ລຸງກໍພໍ ມັນກໍອຸ່ນແລ້ວ. ຫຶ? ຜົມຄົງຢາກ ເອົາຄືລຸງຫົງ ເອົາຕະໜ້າ ປ່ອຍເຮົາເປັດ ລ້ຽງເຮົາ ປູເຮົາເປັດນີ້ ປ່ອຍໃຫ້ເປັດ ໂຕຈະມັນກັງ ເອົາເກີ ເອົາເກີບໍ່? ເອົາມັນກັງ ເຮັດໄດ້ ຈຳຫຼາຍ. ໂອ້ຍ ມັນຈະມັກເປັດທັງໝົດ ແຊບເດ້. ເອີ ຂາຍເພິ່ນຍັງ ເພິ່ນເນາະ. 70 ຍັງແຈ່ວ. ຂ້ອຍ ເນາະ ເນາະ ຂ້ອຍຖາມແຖວຍາວ ເອີ ແຮແບບນີ້ກໍຍຳຍາ ຍຳຍາ ແຊບ ແຊບ ແຊບ. ຫຼານຊາຍຕຳສູ່ກິນໄດ້ບໍ່ເດີ? ເອີ ເຜັດກໍໄດ້ ຫຼາຍເດ້ ໃຜກໍພໍນະ ກິນເຜັດນະ. ຕຳໃຫ້ໝົດ ຫຼາຍ ແຊ່ນ້ຳ ໄອ້ພຸ້ນ ມັນມີບ່ອນໃສ່ ຫາກໍແລ້ວແວະແລ້ວງານທຸກຄົນເອີຍ ອີລຸງເສ ງານແຈກອີລຸງ. ມັນເອັດ ທຸກຄົນ ກະເຜັດຫຼາຍທຸກຄົນ ກິນຍັງບໍ່ທັນໝົດຊ້ຳນະ ຊິຄ່ອຍໆຫຍິບກິນໃຫ້ໝົດທຸກຄົນ ເພາະວ່າເສຍດາຍນະ ກິນສາມຄົນກໍມີໝົດ ມັນເຜັດ. ກະຄລິບນີ້ກະເບິດເທົ່ານີ້ລະທຸກຄົນ ບໍ່ມີໃຜຫຼາຍ ມາຕຳມາຫຸງໃຫ້ເບິ່ງ ເຮົາກິນຝີມືເຊຟໂດ່ງ ແລ້ວກະຖ່າຍຄລິບໃຫ້ເບິ່ງກ່ອນວ່າ ມັນຍັງຊິມີຄົນເບິ່ງຢູ່ບໍ່ນະ ເພາະວ່າຂ້ອຍກະມີແຕ່ຖ່າຍຄລິບເຫິງເນາະ ກະຄ່ອນຂ້າງວ່າເຫິງແລ້ວແຫຼະ ເພາະຫາຍໄປເປັນປີແລ້ວຫັ້ນນະ ບໍ່ຮູ້ວ່າ FC ຫຼືວ່າຄົນຕິດຕາມກ່ອນຍັງຕິດຕາມຢູ່ບໍ່ເນາະ ເພາະວ່າເຮົາມັນຄາຫຼາຍສິ່ງຫຼາຍຢ່າງມາ ແລ້ວກະກັບມາຢູ່ບ້ານວ່າຊິເຮັດຄລິບ ກະກ່ຽວເຂົ້າ ກ່ຽວເຂົ້າແລ້ວ ແລ້ວກະເຂົ້າແລ້ວ ແລ້ວກະຕັດຫຍ້າສວນຢາງກັບບ່າວໂດ່ງເດ້ ຂໍໂທດນຳທຸກຄົນ ຫຍ້າສວນຢາງຍັງບໍ່ທັນແລ້ວຊ້ຳ ແຕ່ວ່າພໍດີລຸງ ອີລຸງ ອ້າຍອີແມ່ກະເສຍທຸກຄົນເລີຍ ເສຍຫ້າຫົກມື້ກ່ອນພຸ້ນແຫຼະ ແລ້ວກະເສຍ ແລ້ວກະໄປຈັດງານສົບໃຫ້ເພິ່ນ ແລ້ວກະເຮັດແຈກຕາມຮີດຄອງປະເພນີແຫຼະ ຫາກະແລ້ວມື້ນີ້ ເສັດສິ້ນພາລະກິດ ມື້ອື່ນນະ ຊວນກັນກັບບ່າວໂດ່ງວ່າຊິອອກປ່າທຸກຄົນເອີຍ ວ່າຊິອອກໄປຫາສະປາກັ້ງເບິ່ງທຸກຄົນ. ຈັ່ງໃດກະເລີກກະຝາກຕິດຕາມທຸກຄົນ ຝາກໃຫ້ທຸກຄົນຕິດຕາມແດ່ເດີທຸກຄົນເດີ ກະຂ້ອຍຊິຄ່ອຍທະຍອຍມາເຮັດຄລິບເນາະ ກະຝາກກົດໄລກົດແຊກົດຕິດຕາມໃຫ້ຂ້ອຍແດ່ ເປັນກຳລັງໃຈໃຫ້ຂ້ອຍຕໍ່ໄປເນາະທຸກຄົນ. ດຽວຊິກັບມາເຮັດຄລິບອີກລະ ກະຄລິບນີ້ກະຈົບພຽງເທົ່ານີ້ແລ້ວທຸກຄົນເອີຍ ເອົາ ສະບາຍດີເດີ.